ໄດ້ສອງໂຕນີ້ ຫາກໍລົງມາ ໄດ້ປາກົດແລ້ວນີ້. ມາເຮົາດູ ເຂົາເຈົ້າຈະບໍ່ນຳສະເໜີວ່າມີຫຍັງທາງເບື້ອງໃນ ແຕ່ເປັນໂຮງແຮມມັນຕົວເນາະ ເພິ່ນຂຽນໂຮງແຮມເດ້. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາ. ພົບກັນເຊັ່ນເກົ່າເຊັ່ນເຄີຍ ມື້ນີ້ຂ້າພະເຈົ້າຈະນຳພາ FC ໄປຮັບຊົມບັນຍາກາດຍາມຄ້າຍຄ່ຳລົງແລງຢູ່ພີ້ແຫຼະ. ມື້ນີ້ມາທາງນີ້ ຢູ່ທາງບ້ານຊຽງຂວັນ ທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຕອນນີ້ຂ້າພະເຈົ້າຢູ່ແຄມຂອງ ແລະ ຢູ່ທາງເບື້ອງຫຼັງໂຮງງານເຫຼັກຊຽງຂວັນຢູ່ພຸ້ນ ເປັນໂຮງງານນີ້. ຂ້າພະເຈົ້າໄດ້ໃຊ້ເວລາວ່າງໆ ເລີກວຽກເລີກງານ. ມື້ນີ້ກໍເປັນວັນທີ 6 ເດືອນ 7 ປີ 2026 ນີ້. ຕອນນີ້ຢູ່ແຄມຂອງ ມາເບິ່ງເພິ່ນຕຶກປາ ເປັນຈຸດໜຶ່ງທີ່ວ່າເພິ່ນຕຶກປານີ້ ເປັນເຮືອຫາປາຂອງພໍ່ແມ່ປະຊາຊົນຢູ່ໃນຂອບເຂດບ້ານຊຽງຂວັນ ແຖວທ່າເດື່ອທາງນີ້ພີ້ແຫຼະ. ເຂດນີ້ຂຶ້ນກັບບ້ານຊຽງຂວັນ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ໄປເບິ່ງເພິ່ນຕຶກປາກັນໄດ້ບໍ່? ເບິ່ງ ຕຶກເບິ່ງດູ ໄດ້ຕອນຖ່າຍຮູບນີ້ ປາກົດ ບໍ່ທັນ ຕຶກຈັກໂມງມານີ້ ໄດ້ສອງໂຕນີ້ ຫາກໍລົງມາ ໄດ້ປາກົດແລ້ວນີ້ ກົດສອງໂຕ. ໂອ້ຍ ຕາຍກູ ໂອ້ ພໍປີ້ງເລີຍເດນີ້ນະ ຕຶກທຸກມື້ຫວາ? ຕຶກເບັດປາກົດ ນ້ຳໄຫຼແຮງໂພດເນາະ. ມາເບິ່ງເພິ່ນຕຶກປາຢູ່ນີ້ ຢູ່ທີ່ຊຽງຂວັນ ທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ກໍຖືວ່າເປັນບັນຍາກາດໜຶ່ງຢູ່ແຄມນ້ຳຂອງ. ນ້ຳຂອງນີ້ກໍຂຶ້ນໃນປີນີ້. ປົກກະຕິນີ້ ຖ້າຝົນຕົກຫຼາຍ ນ້ຳຈະຂຶ້ນຫຼາຍກວ່ານີ້ເນາະ ເດືອນ 6 ເດືອນ 7 ເນາະ. ປີນີ້ຍັງບໍ່ທັນຂຶ້ນ. ສ່ວນຫຼາຍແມ່ນໄຫຼມອງບໍ່ນະ? ໄຫຼກໍພຸ້ນລະ ຊ່ວງແລ້ງພຸ້ນລະໄຫຼນະ. ຊ່ວງນີ້ບໍ່ມີໃຜໄຫຼດອກ. ໃສ່ ໄຫຼກໍບໍ່ມີປາ ໃສ່ເບັດຊື່ໆນີ້. ຫາໃສ່ເບັດໃສ່ມອງ. ພໍໄດ້ກິນ. ຍາມຈັນ. ຍາມເຊົ້າແລງ. ເບື້ອງກົງກັນຂ້າມມັນເປັນອັນນັ້ນຫຍັງກໍ ທ່າສະເດັດຫວາ? ໜອງຄາຍ ແຖວໃດວະ ແຖວບໍ່ຈື່. ວັດທາດຕໍ່ ວັດທາດຫວາ? ຕົວນັ້ນພຸ້ນເດ ວັດທ່າສະເດັດບໍ່? ທ່າສະເດັດ. ວັດທາດນີ້ນະ ບ່ອນເຮືອຫຼາຍໆ. ບ່ອນນີ້ວັດທາດບໍ່? ທາດໃຕ້ ວັດທາດ ວັດທາດ ທ່າສະເດັດຢູ່ພຸ້ນ. ວັດທາດຄຳ ກົງກັນຂ້າມຢູ່ສີໄຄ ຈະເປັນອີສີ ອັນນ່າ ສີຊຽງໃໝ່ເນາະ ບໍ່ຈື່. ຕອດແລ້ວບໍ່? ຕອດປາ ຫຼື ຕອດອັນນ່າ ນ້ຳໄຫຼແຮງ? ແມ່ນແລ້ວຕິຫາ? ໂອ້ ນ້ຳໄຫຼແຮງເນາະ. ມາເບິ່ງເພິ່ນຕຶກປາ FC ກໍຖືວ່າຢູ່ທາງບ້ານຊຽງຂວັນ ທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ບັດນີ້ກໍຈະໄດ້ແຜນວ່າຈະມາເລາະຢູ່ແຄມຂອງ ຄິດວ່າເພິ່ນເຮັດກັນຈຽນຢູ່ແຖວນີ້ ກໍເລີຍວ່າບໍ່ເຫັນ. ກົງກັນຂ້າມນີ້ເປັນວັດທາດທີ່ຂຶ້ນອັນນັ້ນກັບແຂວງໜອງຄາຍ. ສ່ວນທ່າສະເດັດຢູ່ເທິງພຸ້ນ ກົງກັນຂ້າມກັບບ້ານທ່າເດື່ອ. ອັນນີ້ພວກຂອບເຂດນີ້ເປັນບ້ານຊຽງຂວັນເດ້ ຂອບເຂດນີ້ຢູ່ທາງຫຼັງໂຮງງານເຫຼັກຊຽງຂວັນຢູ່ຫັ້ນ. ກໍໄດ້ໃຊ້ເວລາວ່າງໆໃນຍາມຫົວແລງນີ້ມາເບິ່ງມາຮັບຊົມຈຸດນີ້. ກໍໜ້າກໍຈະເປັນເຮືອຫາປາ ສ່ວນຫຼາຍເພິ່ນກໍບໍ່ໄດ້ໄຫຼມອງແລະ ຍາມນີ້ນ້ຳຫຼາຍ ເພິ່ນໄຫຼແຕ່ຊ່ວງຍາມແລ້ງ. ຍາມນີ້ກໍມີພຽງແຕ່ໄປຍາມຈັນ. ໄປ ບັດນີ້ຈະພາ FC ຈະເດີນທາງກັບບ້ານ ເດີນອອກໄປທາງທ່າເດື່ອພຸ້ນແຫຼະ ທ່າເດື່ອນະ ຈະເດີນທາງກັບບ້ານກ່ອນ. ກໍອີກໜຶ່ງບັນຍາກາດທີ່ທີມງານຊ່ອງສະຫວັນບັນນາໄດ້ພາ FC ມາຮັບຊົມ. ໄປ ເດີນທາງກັບບ້ານ. ມາໄກສົມຄວນມື້ນີ້ ມາໄກພໍສົມຄວນ ຮອດທີ່ບ້ານຊຽງຂວັນ ທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ມາເບິ່ງເພິ່ນຕຶກປາໃນຍາມຄ້າຍຄ່ຳລົງແລງ ຈະເປັນແບບຊີ້ນີ້. ນ້ຳຂອງກໍຖືວ່າບໍ່ທັນຂຶ້ນຫຼາຍປານໃດໃນປີນີ້ 2026. ເດີນທາງກັບ ທີ່ຈິງແລ້ວແຖວນີ້ນ້ຳຖ້ວມນະ ໃນປີນ້ຳຖ້ວມຫຼາຍໆ ຢູ່ອັນນ່າ ໂຮງງານເຫຼັກຊຽງຂວັນກໍນ້ຳຖ້ວມເຊັ່ນກັນ ເກືອບ 4-5 ແມັດພຸ້ນແຫຼະ ຈຸດທີ່ທ່ານຜູ້ຊົມເຫັນຢູ່ໃນນີ້ ທີ່ຈຸດລົດກຳລັງແລ່ນຢູ່ນີ້. ເດີນທາງອອກໄປຫາຖະໜົນທ່າເດື່ອບາດນີ້ ຈະເດີນທາງໄປທ່າເດື່ອ ເອີຍ ເດີນທາງອອກຈາກ ສຶກວ່າໄປຮອດຖະໜົນທ່າເດື່ອ ແລ້ວກໍໄປທາງວັດທ່າເດື່ອ ອອກໄປທາງໜອງໄຮພຸ້ນແຫຼະ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ໄດ້ຊົມ ໄດ້ຮັບຊົມຕໍ່ໄປ. ນີ້ເປັນໂຮງງານເຫຼັກຊຽງຂວານ ຊຽງຂວານຢູ່ນີ້ ເພິ່ນຜະລິດເຫຼັກ. ໃນເບື້ອງກົງກັນຂ້າມນີ້ກໍຈະເປັນຂອບເຂດດິນຂອງ ດິນສວນຂອງພໍ່ແມ່ປະຊາຊົນ ເຮັດສວນເຮັດເຮືອນີ້ກໍຖືວ່າ ໂອ້ ງາມເດ້ ເພາະວ່າເປັນການປ່ຽນດິນຕະຫຼອດ. ຖ້າວ່ານ້ຳຖ້ວມຮອດປີນີ້ ເບິ່ງໄຮ່ສາລີ ສວນສາລີຂອງເພິ່ນງາມໆ. ໂອເຄ ເອີ້ນວ່າເປັນຫ້ອມເຂົ້າມາໃນນີ້ແບບຊີ້ ເປັນຫ້ອມນ້ອຍເຂົ້າມາ. ກະຕິດຕາມໄປຮັບຊົມນຳກັນ. ກະມື້ນີ້ກະທີມງານຊ່ອງສະຫວັນບັນນາກະໄດ້ນີ້ເລາະໄປຕາມໝູ່ບ້ານໃນບ້ານຊຽງຂວັນ. ນີ້ກະຖືວ່າມາຢູ່ວຽງເກືອບ 20 ປາຍກວ່າປີ ກໍເປັນຄັ້ງແລກໃນຊີວິດທີ່ໄດ້ເຂົ້າມາຈຸດນີ້. ທີ່ຈິງແລ້ວໃນຂອບເຂດນີ້ນະ FC ໃນປີ 2023 ນ້ຳຖ້ວມເຂດນີ້ນະ ລະດັບເປັນແມັດພຸ້ນແຫຼະ. ຕອນນັ້ນກໍຖືວ່າໄປເບິ່ງຂໍ້ມູນຍ້ອນຫຼັງໄດ້ ເພິ່ນກໍໄດ້ເອົາລົງເຟສ ຢູທູບ ເປັນຂໍ້ມູນຍ້ອນຫຼັງ. ຖືວ່າໃນຂອບເຂດທີ່ເມືອງຫາດຊາຍຟອງ ອາຊີບຫຼັກໆກໍແມ່ນປູກຝັງລ້ຽງສັດ ບາງຄອບຄົວກໍຄ້າຂາຍ. ເດີນທາງຕາມໝູ່ບ້ານ ແຕ່ວ່າບໍ່ດົນເພິ່ນກໍຈະເຮັດເປັນທາງຄອນກຣີດມາ ໄປທາງເມືອງງາກໍເປັນທາງຄອນກຣີດລະ ຈັ່ງຊີ້ ກໍໝາຍຄວາມວ່າເພິ່ນຍັງບໍ່ທັນໄດ້ເຮັດເດ້ ເພິ່ນກຳລັງເຮັດ. ກໍຖືວ່າອີກໜຶ່ງບັນຍາກາດທີ່ໄດ້ພາທ່ານຜູ້ຊົມມາຊົມແຕ່ໝູ່ບ້ານຢູ່ໃນຂອບເຂດບ້ານຊຽງຂວັນ ເຊິ່ງເລາະມາແຕ່ແຄມນ້ຳຂອງ. ວັນນີ້ຈະໄດ້ເດີນທາງໄປເມືອງງາ. ກໍຖືວ່າມາຮອດຈຸດທາງເບື້ອງໜ້າກໍຈະເປັນທາງຄອນກຣີດ ແຕ່ວ່າເປັນບາງຊ່ວງບາງຕອນມັນກໍໄດ້ເຮັດເປັນທາງຄອນກຣີດ. ອອກໄປນີ້ກໍໄປຮອດທ່າເດື່ອ ບັດນີ້ເຂົາເຈົ້າຈະໄປຊື້ວັດນີ້ ຮອດເຂດບ້ານນີ້ເປັນທາງຄອນກຣີດລະ ເພິ່ນເຮັດຮອດໃສ ໄປຮັບຊົມພ້ອມໆກັນ. ກໍຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັນບັນນາ ເພື່ອຢາກເຫັນຈຸດໃດບ່ອນໃດກໍສະແດງຄວາມຄິດເຫັນມາ ແລະ ຂ້າພະເຈົ້າຈະພະຍາຍາມຈັດສັນສັນຫາເອົາມາໃຫ້ທ່ານຜູ້ຊົມໄດ້ຮັບຊົມ. ສຸດທາງໜ້ານີ້ບັດນີ້ ໄປອີກຈັກໜ່ອຍກ່ອນ ໄປອີກ ໄປພຸ້ນເບື້ອງໜ້າ ແລ້ວກໍຈະອອກໄປຖະໜົນທ່າເດື່ອ ແລ້ວກໍຈະໄດ້ໂຄ້ງກັບບ້ານ. ສຸດນີ້ລະ ທາງຄອນກຣີດປະມານ 100 ແມັດ ສຸດລະ. ກໍຖືວ່າອີກເປັນໝູ່ບ້ານໜຶ່ງ ສ່ວນຫຼາຍກໍຈະເປັນບ້ານເຮືອນວິນລາໃນເຂດນີ້ ເພິ່ນກໍບໍ່ໄດ້ເຮັດເປັນເຮືອນສອງຊັ້ນ ເຮືອນສອງຊັ້ນ ເພາະວ່ານ້ຳຖ້ວມມາກໍໄດ້ຢູ່ແຕ່ຊັ້ນສອງ. ໂອ້ ທາງໜ້າເປັນວັດ ວັດຊຽງຂວັນ ນີ້ ວັດຊຽງຂວັນທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຈະເດີນທາງໄປເຂົ້າວັດ. ມີເດັກນ້ອຍເຕະບານຢູ່ໃນເດີ່ນວັດ ໄປເບິ່ງກ່ອນ FC ເອີຍ ຈະພາໄປຮັບຊົມ. ນອກຈາກນັ້ນກໍຈະມີສວນຕ່າງໆ ທີ່ມີພໍ່ແມ່ປະຊາຊົນເພິ່ນເຮັດ ເພິ່ນເຮັດສວນປູກສາລີ. ວັດໄຊຍະມົງຄຸນ ບ້ານຊຽງຂວັນ ນີ້ເຫັນບໍ່ ກໍມາຮອດວັດລະ ຈະຍ່າງເດີນທະລຸກາງວັດ ໄປຊອດເບື້ອງໜ້າກໍເລີຍລ້ຽວຊ້າຍອອກໄປ. ວັດຊຽງຂວັນ. ແຕ່ບັດນີ້ກໍຈະໄດ້ອອກໄປທາງເບື້ອງນອກລະ FC ອອກໄປຊອດຖະໜົນທ່າເດື່ອ ແລ້ວກໍຈະໄດ້ໂຄ້ງກັບບ້ານ. ໂອ້ ເປັນຈຸດເປັນໝ່ອງ ຖືວ່າໃນທາງເຂົ້າວັດນີ້ ຈະແມ່ນໄດ້ ເປັນການເຮັດບຸນໂມທະນາ ຫຼືວ່າເປັນປັດຈຸປັດໄຈ ທີ່ເພິ່ນກໍໄດ້ກໍ່ສ້າງທາງເຂົ້າວັດເທື່ອລະໜ້ອຍ ນີ້ເປັນຈຸດເປັນໝ່ອງ ກໍຖືວ່າເພິ່ນໄດ້ເທຄອນກຣີດມາຮອດສ່ວນໃດສ່ວນໜຶ່ງ. ໃນຈຸດນີ້ກໍຈະເປັນສວນ ເປັນສວນ ກໍວ່າງາມໆ ເພາະວ່າເປັນດິນປູກກຸ້ຍ ເປັນດິນປູກຝັງແທ້ໆ. ນີ້ເປັນທາງຄອນກຣີດ ເປັນຈຸດເປັນໝ່ອງນີ້ນະ ແຕ່ວ່າອັນລະ ກໍໄດ້ຈາກພໍ່ອອກແມ່ອອກ ພໍ່ແມ່ປະຊາຊົນມາເຮັດບຸນເຮັດທານໂມທະນາທານ ກໍເລີຍໄດ້ວ່າໄດ້ກໍ່ສ້າງຂຶ້ນເທື່ອລະໜ້ອຍ ຄື FC ໄດ້ເຫັນຢູ່ໃນນີ້. ອີກບໍ່ດົນກໍຊອດສຸດວັດແຫຼະ. ໂອ້ ນີ້ເປັນບຸນຫາລາຍໄດ້ເດ້ ຢູ່ໂຮງຮຽນ. ທາງເບື້ອງໜ້າກໍເປັນປະຕູໂຂງທາງເຂົ້າວັດທີ່ເຫັນໃນມື້ກີ້ນີ້ແຫຼະ. ຕອນນີ້ກໍໄດ້ເດີນທາງອອກມາຮອດຖະໜົນທ່າເຮືອເປັນທີ່ຮຽບຮ້ອຍ. ບັດນີ້ກໍຈະໄດ້ໂຄ້ງເດີນທາງກັບ ລ້ຽວຊ້າຍເຂົ້າໄປໃນເມືອງນີ້ ເປັນວັດຊຽງຂວັນຮອບສາມ. ກໍລ້ຽວໄປນີ້ກໍຈະໄປຊອດພຸ້ນ ທາງທ່າເຮືອ. ຖ້າວ່າໄປທາງພຸ້ນນີ້ ຊອດໝາກນາວນາລ່ອງ ຈະໄປຊອດພຸ້ນ ຫຼັກ 41 ທາງຖະໜົນ 13 ໃຕ້ເສັ້ນໜຶ່ງ. ຕອນນີ້ຂ້າພະເຈົ້າໄດ້ອອກມາໃນຖະໜົນທ່າເຮືອເປັນທີ່ຮຽບຮ້ອຍ. ກໍຖືວ່າຂອບເຂດນີ້ກໍເປັນບ້ານຊຽງຂວັນທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ກໍຖືວ່າໃນເມື່ອກ່ອນເປັນທາງຍາງ ແລ້ວກໍທາງຄົນທາງດິນແດງ. ໃນປັດຈຸບັນນີ້ເພິ່ນກໍໄດ້ກໍ່ສ້າງສຳເລັດເປັນທາງດິນ ເປັນທາງຍາງແບບ 100% ແລ້ວກໍເປີດການນຳໃຊ້ມາໄດ້ຫຼາຍປີແລ້ວ ເກືອບ 4-5 ປີ. ເຂົ້າໄປນີ້ກໍເປັນໜອງແປນ. ບັດນີ້ຈະພາຄ່ອຍຊົມຄ່ອຍເບິ່ງ. ໃນຍາມຄ້າຍຄ່ຳລົງແລງນີ້ຊິ ຄືວ່າ ບໍ່ຮູ້ວ່າມາຕອນກາງເວັນຕອນສວຍຈະມີລົດແລ່ນຫຼາຍປານນີ້ບໍ່ ຫຼືບໍ່. ຕອນນີ້ກໍເວລາເກືອບ 17 ໂມງ 45 ນາທີ ຂອງວັນທີ 6 ເດືອນ 7 ປີ 2026 ຈະໄດ້ມີໂອກາດໄດ້ພາທ່ານຜູ້ຊົມມາຮັບຊົມບັນຍາກາດ ຖືວ່າເປັນຄັ້ງແລກໃນທີ່ວ່າຂ້າພະເຈົ້າໄດ້ບັນທຶກເປັນວິດີໂອໃນຂອບເຂດເມືອງຫາດຊາຍຟອງໃນຂອບນີ້. ນີ້ກໍຈະເປັນຕະຫຼາດ ຕະຫຼາດຊຽງຂວັນ ເປັນຕະຫຼາດຄ້າຂາຍຢູ່ນີ້. ຈະບໍ່ໄດ້ເຂົ້າໄປດອກ ມີແຕ່ເລາະຊົມຢູ່ເບື້ອງນອກ. ນີ້ກໍຈະເປັນວັດຊຽງຂວັນ ວັດປ່າຊຽງຂວັນ ວັດແກ້ວປ່າສາມັກຄີ ບ້ານຊຽງຂວັນ ຫາດຊາຍຟອງ ນະຄອນຫຼວງວຽງຈັນ. ນີ້ກໍຈະມີປ້າຍທາງເຂົ້າໄປຢູ່ ກໍຈະມີພໍ່ແມ່ອອກ ອອກຕົນຍາດໂຍມໄປສັກກາລະບູຊາໃນມື້ບຸນມື້ທານນັ້ນເອງ. ກໍຄືວ່າຖະໜົນເສັ້ນນີ້ນີ້ ສະດວກສະບາຍ ເຮົາຈະເດີນທາງໄປສາຍໃຕ້ ເຮົາກໍພຸ້ນແຫຼະ ອອກໄປທາງສີມະໂນ ຂົວແດງ ກໍຕັດໄປຮອດຫຼັກ 41 ຖະໜົນ 13 ໃຕ້. ຖ້າວ່າຄົນຢູ່ໂຊນເຂດເບື້ອງນີ້ນີ້ ໄປທາງໃຕ້ນີ້ ກໍຖືວ່າອອກມາທາງນີ້ເລີຍ ຖືວ່າໃກ້ນະ. ຖ້າວ່າຢູ່ທາງໃຈກາງແຖວປະຕູໄຊ ເຮົາຈະອອກໄປທາງດອນໜູນພຸ້ນເລີຍ ກໍໃກ້ເຊັ່ນດຽວກັນ. ກໍອອກຈາກນີ້ໄປຮອດທ່າເຮືອນີ້ 4 ກິໂລແມັດ ກໍຈະຮອດບ້ານທ່າເຮືອ. ຂອບເຂດນີ້ກໍຍັງເປັນທີ່ຂຶ້ນກັບບ້ານຊຽງຂວັນ ທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ໃນຕະຫຼອດເສັ້ນທາງນີ້ກໍຈະມີດອກໄຟໂຊລາເຊວ ກໍຖືວ່າແສງໄຟແສງອາທິດແຍງທາງຢູ່ຟາກໜຶ່ງ ກໍຄືຟາກເບື້ອງຂວາມືທີ່ເຫັນຢູ່ໃນນີ້. ຖືວ່າບັນຍາກາດກໍຖືວ່າເປັນແບບນີ້ແຫຼະ. ນີ້ກໍຈະເປັນ ເຂົ້າໄປນີ້ກໍຈະເປັນໂຮງງານ ໂຮງງານເຫຼັກຊຽງຂວັນ ເຂົ້າໄປນີ້. ກໍຖືວ່າມີເຮືອນຫຼາຍຫຼັງກໍຢູ່ໃນຊ່ວງກຳລັງກໍ່ສ້າງເຊັ່ນກັນ. ໃນປີ 2023 FC ເຂດນີ້ນ້ຳຖ້ວມ ນ້ຳຖ້ວມກໍລົ້ນຕະລິ່ງມາທາງເບື້ອງກົງກັນຂ້າມ ກໍຈະມີເດີນນະລົງເອົາພໍ່ຄ້າຊາວຂາຍ ພວກພະນັກງານທະຫານກໍໄດ້ມາເຮັດໂຄງການນ້ຳຢູ່ໃນຂອບເຂດ. ນີ້ກໍຈະເປັນສະຖານທີ່ທ່ອງທ່ຽວ ສວນວັດທະນະທຳຊຽງຂວັນ. ນີ້ເພິ່ນກໍໄດ້ປິດແຫຼະ ປິດຕັ້ງແຕ່ 17 ໂມງ. ຖ້າຢາກມາຊົມກໍພຸ້ນແຫຼະ ເພິ່ນເປີດ 8 ໂມງຫາ 17 ໂມງ 8 ໂມງເຊົ້າຫາ 17 ໂມງແລງນັ້ນເອງ. ກໍຖືວ່າຕ້ອງມາຕອນສວຍ ຢາກມາຊົມ. ຫຼືວ່າໄປຮັບຊົມຍ້ອນຫຼັງກໍໄດ້ ທີ່ທີມງານຊ່ອງສະຫວັນບັນນາກໍໄດ້ອັບເດດລົງຊ່ອງເປັນທີ່ຮຽບຮ້ອຍ. ນີ້ກໍຈະເປັນຫ້ວຍນ້ຳ. ອອກຈາກນີ້ໄປກໍຈະເປັນບ້ານຖິ່ນຕົມ. ອອກຈາກຊຽງຂວັນມາກໍຈະເປັນບ້ານຖິ່ນຕົມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນນັ້ນເອງ. ກໍຖືວ່າຢູ່ໃນບ້ານນີ້ນີ້ກໍມີຫຼາຍບໍລິສັດສົມຄວນ ໂດຍສະເພາະແມ່ນບໍລິສັດດູດຫີນດູດຊາຍນະ ຖິ່ນຕົມ ທ່າເດື່ອ ຊຽງຂວັນ ເຂດນີ້ເອີ້ນວ່າເປັນອີກໜຶ່ງຈຸດທີ່ວ່າເປັນບ່ອນດູດຫີນດູດຊາຍຫຼາຍພໍສົມຄວນທີ່ຢູ່ໃນນະຄອນຫຼວງວຽງຈັນ. ຖ້າມາຕອນສວຍ ຕອນສວຍນີ້ກໍຈະມີລົດແກ່ຫີນແກ່ຊາຍຫຼາຍ. ຕອນນີ້ເຂົາເຈົ້າພັກແຫຼະ ເຂົາເຈົ້າພັກແລ້ວກໍຖືວ່າໄປມາໄດ້ສະດວກ ເຫຼືອແຕ່ພຽງລົດນ້ອຍທີ່ເຫັນຢູ່ໃນນີ້. ກໍຈະໄດ້ເດີນທາງຕໍ່ໄປ. ກໍຖືວ່າອອກຈາກນີ້ໄປຫໍຄຳໃຈກາງເມືອງກໍປະມານ 25 ກິໂລແມັດ FC ນີ້ມີຫຼັກກິໂລແມັດ 25 ກິໂລແມັດ ກໍຖືວ່າຢູ່ໃນເມືອງນີ້ກໍບໍ່ໄດ້ໄກ ເພາະວ່າມັນ ເວລາເຮົາເດີນທາງມັນມີຫຼາຍເຮືອນຫຼາຍຫ້າງຮ້ານຢູ່ຕາມທາງໄປ ເດີນໄປບຶດດຽວກໍຮອດ ບໍ່ໄດ້ໄກ 25 ກິໂລແມັດ. ແຕ່ຖືວ່າກໍຍັງມີລົດຂົນສົ່ງບາງຄັນກໍຍັງໄດ້ແກ່ຫີນແກ່ຊາຍຢູ່ໃນຈຸດນີ້. ທີ່ຈິງແລ້ວເປົ້າໝາຍໃນວິດີໂອຕອນນີ້ວ່າຈະມາເບິ່ງອັນນ່າ ເພິ່ນອັນນ່າກໍ່ສ້າງບໍ ກໍ່ສ້າງອັນນ່າ ບ່ອນສວນຫຼິ້ນ ສວນຍ່າງຫຼິ້ນແຄມທ່າເດື່ອນະ ແຕ່ວ່າເພິ່ນຍັງບໍ່ທັນໄດ້ສຳເລັດ. ພຸ້ນ ເຮົາເບິ່ງໜ້າພຸ້ນ ແຕ່ເຮົາກໍບໍ່ໄດ້ເຂົ້າໄປ ເພາະວ່າຢູ່ໃນຊ່ວງເພິ່ນກໍ່ສ້າງ ກໍເລີຍວ່າມາຊຸດນີ້ບໍ່ໄດ້ເອົາພາບບັນຍາກາດແບບຊັ້ນມາໃຫ້ FC ໄດ້ຮັບຊົມ. ຫວັງວ່າຕອນຕໍ່ໄປກໍຈະໄດ້ມາອີກເທື່ອໜຶ່ງ ທີ່ວ່າໄປເບິ່ງພາຍຫຼັງເພິ່ນກໍ່ສ້າງສຳເລັດແລ້ວ ເພາະວ່າຢູ່ໃນຊ່ວງນີ້ເພິ່ນຢູ່ໃນຊ່ວງກໍ່ສ້າງນີ້ ເຮົາກໍບໍ່ໄດ້ເຂົ້າໄປ ເພາະມັນເປັນການລົບກວນເຂົາເຈົ້າ ເພິ່ນຫ້າມເຂົ້າ ເຮົາກໍບໍ່ເຂົ້າ. ເຂດນີ້ກໍຈະມີອັນນ່າ ເປັນຊື່ສຽງໂດ່ງດັງຢູ່ໃນນະຄອນຫຼວງວຽງຈັນ ໂດຍສະເພາະເປັນເຂົ້າປຸ້ນແຈ່ວຂີງ. ມາທາງວັດສິງຂວັນຈະເປັນຮ້ານໝີ່ແຈ່ວ ເຂົ້າປຸ້ນແຈ່ວຂີງ ເລື່ອງຄວາມແຊບຫັ້ນກໍແລ້ວແຕ່ຖະໜັດວ່າຂອງກິນຂຶ້ນກັບຜູ້ມັກ. ທີ່ຈິງລົດກໍບໍ່ໄດ້ແລ່ນຫຼາຍເດ້ ສັງເກດລົດນ້ອຍໆ ກໍຊິແມ່ນ ຫຼືວ່າຊິຫຼາຍໃນຊ່ວງ 4 ໂມງເຄິ່ງຫາ 5 ໂມງ ປະມານນີ້ ກໍບໍ່ຮັບຊາບບໍ່ເຫັນ ເພາະວ່າບໍ່ໄດ້ມາຕອນໂມງນັ້ນເດ້ ຊິແມ່ນກາຍໂມງແລ້ວ ຕອນນີ້ມັນກໍເກືອບ 18 ໂມງແລ້ວ. ເມືອງແຄມຂອງ. ຕອນນີ້ກໍເດີນທາງມາຮອດອັນນ່າ ບ້ານຖິ່ນຕົມຄືເກົ່າ ຍັງເປັນເຂດຖິ່ນຕົມຢູ່ເດີ FC ເດີ ຍັງບໍ່ທັນຮອດອັນນ່າ ບ້ານທ່າເດື່ອເທື່ອ ຍັງເປັນຖິ່ນຕົມທີ່ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ອອກນີ້ໄປຮອດທ່ານາແລ້ງ 4 ກິໂລແມັດ ອອກຈາກບ້ານຖິ່ນຕົມຮອດທ່ານາແລ້ງ 4 ກິໂລແມັດນັ້ນເອງ. ນີ້ກໍຈະເປັນວັດ ຮ້ານເຂົ້າປຸ້ນແຈ່ວຂີງ ຖິ່ນຕົມ ນີ້ເປັນວັດຖິ່ນຕົມ ເປັນວັດທີ່ສວຍງາມ ຕັ້ງຢູ່ແຄມແມ່ນ້ຳຂອງເລີຍ ກໍຖືວ່າເປັນອີກໜຶ່ງບັນຍາກາດຊົມນ້ຳຂອງໄປນຳ. ກໍຖືວ່າມີລົດບາງຄັນ ແລ້ວກໍທ່ຽວທາງເສັ້ນນີ້ ຖ້າລົງໄປສາຍໃຕ້ກໍສະດວກສະບາຍເຊັ່ນກັນ. ກໍໃນປີຜ່ານມາ ໃນປີ 2023 ທີ່ນ້ຳຖ້ວມຫຼາຍໆຫັ້ນ ຂ້າພະເຈົ້າກໍບໍ່ໄດ້ມີໂອກາດໄດ້ມາທາງນີ້. ຕອນນັ້ນກໍບໍ່ທັນມີຊ່ອງຢູທູບເດ້ FC ກໍບໍ່ໄດ້ວ່າບັນທຶກພາບບັນຍາກາດໃຫ້ທ່ານຜູ້ຊົມໄດ້ຮັບຊົມໃນນັ້ນເທື່ອ. ຄ່ອຍຊົມຄ່ອຍເບິ່ງ ອາກາດກໍບໍ່ໄດ້ຮ້ອນປານໃດ ກໍຖືວ່າພໍໄປພໍມາໃນຍາມຄ້າຍຄ່ຳລົງແລງ. ບໍ່ໄດ້ຮ້ອນປານໃດ. ຖ້າວ່າມາຕອນກາງເວັນກໍຈະຮ້ອນກວ່ານີ້ແຫຼະ. ນີ້ຕອນນີ້ກໍໄດ້ເດີນທາງມາຮອດທ່າເດື່ອ. ນີ້ກໍຈະເປັນບ້ານທ່າເດື່ອ ອອກຈາກນີ້ໄປບ້ານທ່າເດື່ອ. ນີ້ກໍຈະເປັນຫ້ອງການບ້ານທ່າເດື່ອ. ນີ້ຈະເປັນນີ້ ເປັນເຂດບ້ານທ່າເດື່ອທີ່ມີຫັ້ນແຫຼະ ທ່າເດື່ອຢູ່ນະຄອນຫຼວງວຽງຈັນ ບໍ່ແມ່ນທ່າເດື່ອຢູ່ທ່າແຂກ ເພາະວ່າຢູ່ທ່າແຂກກໍມີທ່າເດື່ອຄືກັນ. ເປັນທ່າເດື່ອທີ່ຂຶ້ນກັບມະຫາສົມພອນນະຄອນຫຼວງວຽງຈັນ. ຖ້າໄປເວົ້າຖິ່ນຕົມກໍຫຼາຍຄົນກໍອາດຈະບໍ່ທັນຄຸ້ນໆປານໃດ ແຕ່ວ່າມາເຂດທ່າເດື່ອ ຫຼາຍຄົນກໍຈະຮູ້ຢູ່. ກໍຖືວ່າເຮືອນພໍ່ແມ່ປະຊາຊົນກໍຕັ້ງຢູ່ໃຕ້ແຄມທາງນີ້ເກືອບຕິດໆຕໍ່ໆກັນລະ ເກືອບຈະບໍ່ມີຮອດດິນວ່າງເລີຍ. ສ່ວນຫຼາຍກໍເປັນຄ້າຂາຍຮ້ານອາຫານ ເຂົ້າປຸ້ນແຈ່ວຂີງ ແລະອື່ນໆ. ນີ້ເພິ່ນກໍຂາຍຢູ່ໃນນີ້ ເກືອບທຸກຫຼັງຄາເຮືອນແຫຼະ ເພິ່ນກໍເຮັດເປັນຮ້ານຢູ່ໜ້າບ້ານຂອງເພິ່ນເອງ. ກໍເປັນວິຖີຊີວິດຂອງຄົນໃນເມືອງທີ່ FC ເຫັນຢູ່ໃນນີ້. ບາງຄົນກໍຂາຍປີ້ງ ບາງຄົນກໍຂາຍເຂົ້າອາຫານຕ່າງໆ ຄົບພຽບຢູ່ນີ້ ຄືວ່າຕະຫຼອດໃນແນວທາງ. ຈະພາ FC ພຸ້ນແຫຼະ ເດີນທາງຈົນຮອດຈຸດຂົວມິດຕະພາບ ເດີນທາງໄປເລື້ອຍໆ ຈົນຮອດພຸ້ນ ເບິ່ງຈົນຮອດແຖວສາລາຄຳພຸ້ນນະ ຖະໜົນທ່າເດື່ອຮອດສາລາຄຳ. ທ່າເດື່ອຮ່ອມ 6 ຈຸດນີ້. ຖືວ່າການໄປການມານີ້ກໍສະດວກສະບາຍເດີ FC ເດີ ຢ່າວ່າທາງຖະໜົນທ່າເດື່ອນະ ໂອ້ ໄປງ່າຍມາງ່າຍ ສະດວກສະບາຍ. ນີ້ ເພາະວ່າເສັ້ນທາງເພິ່ນກໍເປັນທາງຢາງໝົດແຫຼະ. ນີ້ ໃນຈຸດນີ້ປະມານວ່າຈະມາເບິ່ງນີ້ ທາງເບື້ອງແຄມຂອງນີ້ນະ ແນມເຂົ້າໄປກໍເຫັນເພິ່ນເຮັດເປັນຮາວພະນັກ ແລ້ວກໍມີເຮັດບ່ອນທາງຍ່າງ ຢູ່ທາງຫຼັງນີ້ ທາງຫຼັງວັດນີ້. ສືບເນື່ອງມາຈາກເພິ່ນປິດ ຍັງບໍ່ທັນໃຫ້ເຮົາໄດ້ເຂົ້າ ກໍເລີຍວ່າບໍ່ໄດ້ເຂົ້າໄປ. ນີ້ ຍັງບໍ່ທັນແລ້ວ ພາຍຫຼັງແລ້ວກໍຈະເອົາມາໃຫ້ທ່ານຜູ້ຊົມໄດ້ຊົມ. ເຂົ້ານີ້ກໍໄດ້ນີ້ ໄປບໍ່ໄດ້. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງ YouTube ສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ. ບໍ່ວ່າຈະ FC ທາງຕ່າງປະເທດ ຈະເປັນຄົນລາວຢູ່ຕ່າງປະເທດ ຫຼື ພາຍໃນປະເທດ ກໍສະແດງຄວາມຄິດເຫັນມາໄດ້. ຢາກເຫັນຈຸດໃດ ກໍຂ້າພະເຈົ້າຈະສ້າງສັນສື່ຫາມາໃຫ້ໄດ້ຊົມ. ຄ່ອຍໄປ ຄ່ອຍຊົມ ຄ່ອຍເບິ່ງ ໃຫ້ຟ້າວເຂົ້າໄປກ່ອນ. ທີ່ນີ້ເຂົ້າໄປໃນນີ້ຈະເປັນບໍລິສັດທີ່ຮັບເໝົາເຮັດກໍ່ຕາຝັ່ງກັນເຈື່ອນແຄມຂອງ. ຈຸດນີ້ຍັງເຂົ້າໄປບໍ່ໄດ້. ທີ່ຈິງກໍວ່າຈະເຂົ້າໄປເບິ່ງຫັ້ນແຫຼະ ເພິ່ນຍັງຫ້າມບໍ່ໃຫ້ເຂົ້າເລີຍຈຸດນີ້ ກໍຖືວ່າໄດ້ແຕ່ແນມ. ດຽວໄປເບິ່ງເປັນຈຸດທາງເບື້ອງນັ້ນນະ ເຂົ້າໄດ້ບໍ່ ເບິ່ງກັນ. ໂອ້ ມີຄົນຍ່າງຢູ່ເດ້ລະ ນີ້ ເບິ່ງຊິເຂົ້າໄປເບິ່ງກັນ ໃຫ້ເອົາລົດຈັກເຂົ້າກ່ອນນະ. ເຊິ່ງເປັນໂຄງການກໍ່ສ້າງຕາຝັ່ງກັນເຈື່ອນຢູ່ເຂດທ່າເດື່ອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ມີທາງເຂົ້າຢູ່ ໄປເບິ່ງໃກ້ໆກ່ອນເດີ FC ບາງທີອາດຈະໄດ້ເຫັນເຂົ້າໄປໄດ້. ຄືຊິຍັງບໍ່ໃຫ້ເຂົ້າ. ເປັນຈຸດເລັກໆນ້ອຍໆ ເພິ່ນເຮັດຢູ່ໃນນັ້ນ ແຕ່ວ່າຍັງບໍ່ມີທາງເຂົ້າໄດ້ເທື່ອ. ຫຼືວ່າຈຸດນີ້ບໍ່ໄດ້ບໍ່? ໂອ້ ເປັນຈຸດໜຶ່ງ ບ່ອນນີ້ກໍເປັນບ່ອນນັ່ງຊົມແຄມຂອງ. ຊົມແຄມຂອງ. ກໍຖືວ່າໃນເມື່ອກ່ອນຂ້າພະເຈົ້າເຄີຍໄດ້ມາເທື່ອໜຶ່ງແລ້ວ ກໍຖືວ່າໄປຕິດຕາມຮັບຊົມຍ້ອນຫຼັງໄດ້ ກໍຖືວ່າກໍໄດ້ ອອກຈາກນີ້ໄປກໍຈະເປັນອັນນ່າ ຮ້ານຂາຍປະເພດກັບແກ້ມ ຫຼືວ່າອາຫານທະເລ ຢູ່ແຄມຂອງນັ່ງກິນ. ອອກຈາກທ່າເຮືອມາກໍເປັນບ້ານປ່າຫວ້າ. ຕອນນີ້ໄດ້ເດີນທາງມາຮອດບ້ານປ່າຫວ້າແລ້ວ ບ້ານປ່າຫວ້າ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຄືໄປມາໄດ້ສະດວກເດ້ FC ກໍຖືວ່າລົດບໍ່ໄດ້ເກະກະແລ່ນວຶນວັນວຶນວັນສວນກັນບໍ່ຫຼາຍພໍເທົ່າໃດ ແຕ່ວ່າເຮົາມາຕອນສວນກໍຊິເປັນ ໂອ້ ມີຮ້ານອັນນ່າ ລັດສະໝີ ຮ້ານລັດສະໝີຫຼາຍເລີຍ. ແຄມຂອງ ເບື້ອງກົງກັນຂ້າມນີ້ກໍເປັນທ່າສະເດັດ ຖືວ່າເປັນປະເທດເພື່ອນບ້ານ ແຂວງໜອງຄາຍນີ້ ກົງກັນຂ້າມສະເດັດ. ອອກຈາກນີ້ໄປ ອອກປ່າຫວ້າໄປກໍຈະເປັນບ້ານທ່າມ່ວງ. ຕອນນີ້ກໍໄດ້ເດີນທາງມາຮອດບ້ານທ່າມ່ວງ ປ່າຫວ້າທ່າມ່ວງ ແລ້ວກໍຊິເປັນພຸ້ນແຫຼະ ດົງໂພສີ. ຮອດທ່າມ່ວງເປັນທີ່ຮຽບຮ້ອຍຕອນນີ້. ບຸດໆເຂົ້າໄປໃນ ເດີນທາງໄດ້ບໍ່? ເຂົ້າໄປເບິ່ງໃນກ່ອນ ເພາະວ່າມີເຫັນທາງດອກແຄມນ້ຳຂອງ. ເລາະຊົມບັນຍາກາດແຄມນ້ຳຂອງ. ເພາະວ່າເຫັນທາງເຂົ້າມານີ້ໄປໄດ້ບໍ່? ຖ້າບໍ່ໄດ້ກໍຄົງກັບຄືນຫັ້ນນະ. ໂອ້ ເປັນທາງຊອຍເຂົ້າມາໃນ ເອີຍ ນີ້ກໍຈະເປັນອີກໜຶ່ງເສັ້ນທາງເລາະທາງເບື້ອງແຄມນ້ຳຂອງ ຂອບເຂດບ້ານທ່າມ່ວງທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ກໍເບິ່ງວ່າຈະເປັນແບບໃດໄປເລື້ອຍໆ ເລາະເບິ່ງຕາມໝູ່ບ້ານທີ່ລຽບຕາມແຄມຂອບເຂດນີ້ ເປັນແບບຊີ້. ກໍຖືວ່າຂ້າພະເຈົ້າກໍບໍ່ໄດ້ເຄີຍເຂົ້າມາທາງໃນນີ້ຈັກເທື່ອ ເປັນຄັ້ງແລກວ່າຊັ້ນຊະ. ສ່ວນຫຼາຍແມ່ນເລາະຢູ່ຕາມຖະໜົນທ່າເຮືອ ແຕ່ມື້ນີ້ໄດ້ມີໂອກາດໃຊ້ເວລາວ່າງໆ ເລີກວຽກເລີກງານ ພາ FC ມາຮັບຊົມເລາະແຄມຂອງເຂດນີ້ ບ້ານທ່າມ່ວງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ກໍຖືວ່າຮ້ານອາຫານບໍ່ໄດ້ມີຫຼາຍປານໃດເນາະ ບໍ່ໄດ້ມີຮ້ານອາຫານ. ເຂດນີ້ຖືວ່ານ້ຳບໍ່ຖ້ວມເຖິງເດ້ ນ້ຳຖ້ວມບໍ່ເຖິງ. ໃນອະນາຄົດນີ້ເພິ່ນກໍຈະເຮັດເປັນທາງຢາງແຫຼະ ຕອນນີ້ເພິ່ນຍັງປັບປຸງ ກໍຕໍ່ໄປເພິ່ນຈະເຮັດເປັນທາງຄອນກຣີດ ຫຼືວ່າທາງຢາງ ມີແຕ່ຕິດຕາມຕອນຕໍ່ໄປ. ຈັກໜ້ອຍ FC ເຂົ້າໃຈວ່າ ເອົາ ໃນເມືອງຍັງບໍ່ມີຮອດທາງຢາງ ບໍ່ແມ່ນເດີ ເພິ່ນຢູ່ໃນຊ່ວງກຳລັງກໍ່ສ້າງ ກຳລັງກໍ່ສ້າງສຳເລັດແລ້ວກໍຈະມາອັບເດດໃຫ້ທ່ານໄດ້ຮັບຊົມອີກ. ສັງເກດນີ້ ທ່າສະເດັດເບິ່ງ ໝາເຫົ່າດຸແທ້ຊ່ວງນີ້ FC ເລາະແຄມຂອງ ແຄມຂອງຍາມແລງ ແບບຊີ້ລະ. ຄືວ່າຮ້ານອາຫານຢູ່ແຄມຂອງບໍ່ຫຼາຍປານໃດ ຍັງບໍ່ທັນມີວ່າຊັ້ນຊະ ແຕ່ວ່າເພິ່ນບໍ່ເຮັດ ກໍມີແຕ່ວ່າຍ່າງເລາະຍ່າງຊົມ. ເຂດທ່າມ່ວງທີ່ຂຶ້ນກັບອັນນ່າ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ມາຍ່າງຊົມອອກກຳລັງກາຍກໍໄດ້ FC ກໍຖືວ່າຢູ່ເຂດນີ້ແຄມຂອງ ຈະເປັນແບບຊີ້ ສັງເກດ. ໂອ້ ນີ້ກໍຈະເປັນສະຖານີສູບນ້ຳດິບ ໂອ້ ອິດເທັກ ສະຖານີສູບນ້ຳດິບຢູ່ຈຸດນີ້ ກໍເປັນຫ້ອມອອກໄປນີ້ນະ ເຮົາອອກໄປຕ້ອງກະສອດຖະໜົນທ່າເຮືອເຊັ່ນກັນ ແຕ່ວ່າຈະພາ FC ຂີ່ໄປເລື້ອຍໆ ຈົນສຸດວ່າອອກຈຸດໃດ. ນີ້ເປັນທາງລົງຄັກແນ່ເລີຍນະ ນີ້ ເປັນທາງລົງ. ກໍຈະໄປເລື້ອຍໆ ຊົມໄປນຳ ສູບອາກາດຍາມແລງ ພາຍຫຼັງເລີກວຽກເລີກງານ. ຄົນໂພນີ້ ກໍຖືເປັນຄັ້ງແລກຫັ້ນແຫຼະ FC ເອີຍ ທີ່ເຂົ້າມາທາງຈຸດແຄມຂອງ. ບໍ່ດົນເພິ່ນກໍຈະເຮັດເປັນທາງຢາງ ສຳລັບເຮັດທາງຢາງແລ້ວ ແລ້ວກໍຈະມາອີກຮອບໜຶ່ງ ກໍຈະໄດ້ມີການອັບເດດໃຫ້ໄດ້ຮັບຊົມ. ນີ້ ມີປ່າຫຍ້າຢູ່ແຄມຂອງນີ້ ກໍເປັນອີກຈຸດດີໜຶ່ງເດ້ ຕາຝັ່ງບໍ່ເຈື່ອນ ວ່າປ້ອງກັນເຈື່ອນແບບທຳມະຊາດ. ໄປເລື້ອຍໆ ຈະສຸດເຈໄດ໋. ໂອ້ ຕົ້ນຊຳຊະຫຼາຍເລີຍ. ທີ່ຫາປາ ຫາປູ ຫາປາ. ອາດຈະຕັນລະບໍ່ ຕັນກໍຄືອອກທາງນີ້ກໍໄດ້. ໄປອີກໜ້ອຍໜຶ່ງກ່ອນ ເບິ່ງກ່ອນ ຖ້າວ່າໄປບໍ່ໄດ້ ມີແຕ່ໂຄ້ງກັບຊີ້. ກໍຖືວ່າ ໂອ້ ຈະເປັນທາງຕັນນະ ອອກໄປທາງໃດໄດ້. ກໍຖືວ່າເອົາອອກທາງເບື້ອງໜ້າຫັ້ນນະ ອອກໄປສອດໃສ່ຖະໜົນທ່າເຮືອ. ນີ້ກໍຖືວ່າໄດ້ເດີນທາງມາສຸດໃນຂອບເຂດເມືອງທ່າມ່ວງ. ກໍຈະເປັນອັນນີ້ຢູ່ໃນເບື້ອງແຄມຂອງ ຕໍ່ໄປເພິ່ນປູຢາງແລ້ວກໍຈະມາງ່າຍກວ່ານີ້. ນີ້ອອກໄປນີ້ກໍໄປສອດຖະໜົນໃຫຍ່. ກໍຖືວ່າໄດ້ອອກໄປສູ່ໃສ່ຖະໜົນທ່າເຮືອ. ກໍຖືວ່າເປັນຖະໜົນຫຼັກວ່າຊັ້ນຊະ ມາທາງອັນນ່າທ່າເຮືອ ກໍຈະເປັນຖະໜົນເສັ້ນດຽວນີ້ແຫຼະ ທີ່ວ່າມີລົດໄປລົດມາ ເປັນຖະໜົນເສັ້ນຫຼັກໃນຂອບເຂດເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ເຈີຖະໜົນຫຼັກຄືເກົ່າ. ກໍຖືວ່າຕອນນີ້ມາຮອດນີ້ ຂອບເຂດນີ້ຈະເປັນຕະຫຼາດທ່າມ່ວງ ບ້ານທ່າມ່ວງ ທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ອອກຈາກນີ້ໄປກໍຈະເປັນອັນນ່າ ບ້ານທ່ານາແລ້ງ ຕະຫຼາດທ່າມ່ວງ ຕະຫຼາດນ້ອຍນະ ຕະຫຼາດຂອງກິນສຸກຂາຍ ອັນນ່າ ມັນບໍ່ເຖິງຂັ້ນເປັນຕະຫຼາດ ຂາຍເປັນເງິນບຸກຄົນ. ມາຮອດເຂດນີ້ກໍຈະມີຫ້າງຮ້ານສັບພະສິນຄ້າ ເປັນມິນິມາເກັດ ຊຸບເປີມາເກັດຫຼາຍແລ້ວເດ້ ເພິ່ນກໍໄດ້ຂະຫຍາຍຂຶ້ນມາຫຼາຍເມືອງ ຫຼາຍເຂດແຂວງໃນນະຄອນຫຼວງວຽງຈັນ. ກະຖືວ່າອອກຈາກທ່າມ່ວງມັນກໍເປັນທ່ານາແລ້ງນີ້ ເຂດນີ້ກໍເປັນວັດບ້ານທ່ານາແລ້ງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ນີ້ກໍຈະເປັນມີປ້າຍຢູ່ສາມແຍກຂົວມິດຕະພາບ ດົງໂດກລ້ຽວຂວາ ຈະເປັນຖະໜົນ 450 ປີ ຢູ່ທາງເບື້ອງໜ້ານີ້. ຈຸດນີ້ລ້ຽວຂວານີ້ເປັນຖະໜົນ 450 ປີ FC ເອີຍ ແຕ່ວ່າອອກຈາກນີ້ໄປເມື່ອໃດຈະຮອດສີ່ແຍກໄຟແດງດົງໂດກ ກໍເປັນຖະໜົນ 450 ປີ ໄປທາງນີ້. ຖ້າມີໂອກາດກໍຈະພາ FC ໄປຮັບຊົມຕອນຕໍ່ໄປ. ວັນນີ້ຂ້າພະເຈົ້າຈະອອກໄປທາງຄືນມື້ນີ້. ຖືວ່າມາ ຮອດຈຸດນີ້ລົດຫຼາຍແລ້ວເດ້ ຖືວ່າໂດຍສະເພາະແມ່ນລົດຂົນສົ່ງ ເຂດນີ້ໄປຈະເປັນບ້ານດົງໂພສີ ລົດຂົນສົ່ງ ເພາະວ່າສ່ວນຫຼາຍອອກຈາກນີ້ໄປແລ້ວຈະຜ່ານຖະໜົນ 450 ປີ ໄປຊອດຢູ່ພຸ້ນແຫຼະ ທາງດົງໂດກ ກໍເລີຍເຮັດໃຫ້ວ່າມີລົດຂົນສົ່ງແລ່ນຫຼາຍຢູ່ໃນເຂດນີ້. ຄ່ອຍໄປຄ່ອຍມາ ລົດຫຼາຍຂຶ້ນ. ກະຕອນນີ້ໄດ້ເດີນທາງມາຮອດຂົວມິດຕະພາບລາວໄທແຫ່ງທີ 1 ທີ່ຢູ່ໃນທາງເບື້ອງໜ້າທີ່ທ່ານຜູ້ຊົມໄດ້ເຫັນຢູ່ໃນນັ້ນ ຈະເປັນຂົວມິດຕະພາບລາວໄທແຫ່ງທີ 1 ທີ່ຈາກນະຄອນຫຼວງວຽງຈັນຫາແຂວງໜອງຄາຍ ຂົວມິດຕະພາບລາວໄທແຫ່ງທີ 1 ຢູ່ນີ້ແຫຼະ ຢູ່ເຂດບ້ານທ່ານາແລ້ງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ແຕ່ວ່າຂົວມິດຕະພາບ 1 ທ່ານາແລ້ງ ໜອງຄາຍ ກໍຈະຂຽນປ້າຍຕິດຢູ່ໃນຂົວ. ຈະເດີນທາງໄປເລື້ອຍໆ ບາດນີ້ ຕາມຖະໜົນເສັ້ນນີ້ ທ່າເດື່ອພຸ້ນແຫຼະ ຈົນຮອດແຖວນາໄຫ. ກະຢູ່ໃນນີ້ກໍຈະເປັນໂຮງແຮມ ST Vegas ນີ້ ໂຮງແຮມ ST Vegas ກະຈະເປັນເບື້ອງໃນຈະເປັນແນວໃດກໍມີແຕ່ໄປສືບຖາມສອບຖາມເອງເດີ້ FC ເອີຍ. ຂ້າພະເຈົ້າຈະບໍ່ນຳສະເໜີວ່າມີຫຍັງທາງເບື້ອງໃນ ແຕ່ເປັນໂຮງແຮມມັນຕົວະເນາະ ເພິ່ນຂຽນໂຮງແຮມເດ້. ອອກຈາກເບື້ອງໃນມາກໍຈະເຫັນຢູ່ໃນຈຸດນີ້ກໍຈະເປັນພໍ່ຄ້າຊາວຂາຍ ຂາຍປະເພດເປັນປີ້ງເປັນເຂົ້າຕ່າງໆ ຢູ່ໃນແຄມທາງ. ໂອ້ ກໍຊິມີນັກທ່ອງທ່ຽວເຂົ້າໄປຫຼິ້ນເບື້ອງໃນຫຼາຍພໍສົມຄວນຢູ່. ກະຕອນນີ້ຂ້າພະເຈົ້າກໍໄດ້ເດີນທາງມາຮອດທາງເຂົ້າບ່ອນຂົວມິດຕະພາບລາວໄທ ທ່ານາແລ້ງ ໜອງຄາຍນີ້ ກໍຈະເປັນຈຸດເຊັກອິນເຊັກເອົານີ້ ທາງເຂົ້ານີ້ຈະເປັນເຂົ້າໄປຫາຂົວມິດຕະພາບ. ສວຍງາມຍາມແລງ. ມີລົດໝູແລ່ນກ່ອນ FC ເອີຍ ເໝັນໝົດທີ່ ໄປໃກ້ບໍ່ໄດ້ແລ້ວເດ. ກະຂອບເຂດນີ້ກໍຈະເປັນຂອບເຂດບ້ານດົງໂພສີ ທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ໃນສ່ວນເບື້ອງຊ້າຍນີ້ກໍຈະເປັນສວນວັດທະນະທຳ ແລ້ວກໍສວນອາຫານອີກແປງ. ກໍຖືວ່າຊ່ອງສະຫວັນບັນນາກໍໄດ້ອັບເດດລົງສອງຄັ້ງ ແລ້ວກໍສາມາດໄປຕິດຕາມຮັບຊົມຍ້ອນຫຼັງໄດ້ ກໍມີຢູ່ເບື້ອງໃນເດ້. ຖ້າມີການອັບເດດກໍຈະເອົາພາບມາໃຫ້ທ່ານຜູ້ຊົມໄດ້ຮັບຊົມ. ຕອນນີ້ເພິ່ນຍັງບໍ່ໄດ້ມີການປັບປຸງ ຄືວ່າຍັງເປັນຢູ່ໃນສະພາບເກົ່າ ກໍເລີຍວ່າບໍ່ໄດ້ເອົາມາໃຫ້ເບິ່ງອີກ. ກໍໄປຊົມຍ້ອນຫຼັງໄດ້. ຖ້າມີການປ່ຽນແປງຈຶ່ງຈະໄດ້ມາອັບເດດໃຫ້ໄດ້ຮັບຊົມ. ນີ້ກໍເປັນສວນວັດທະນະທຳບັນດາເຜົ່າ ທີ່ຂຶ້ນກັບບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວີດີໂອນີ້ຈະຂໍຈົບພຽງເທົ່ານີ້ ພົບກັນໃໝ່ຕອນຕໍ່ໄປ ຂໍລາກ່ອນ.